ເມືອງຊະນະສົມບູນສຳເລັດການຈັດງານບຸນເຂົ້າປະລິວາສະກຳ ແລະ ປະຕິບັດທຳວິປັດສະນາກຳມະຖານ ຕິດພັນກັບງານບຸນປະເພນີເຂົ້າສານປະຈຳປີ ພ.ສ. 2568. ງານບຸນເຂົ້າປະລິວາສະກຳ ແລະ ປະຕິບັດທຳວິປັດສະນາກຳມະຖານ ຕິດພັນກັບງານປະເພນີບຸນເຂົ້າສານປະຈຳປີ ພ.ສ. 2568 ຂອງອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ໄດ້ສຳເລັດລົງຢ່າງຈົບງາມໃນວັນທີ 21 ທັນວານີ້ ຢູ່ທີ່ວັດຫຼວງຂອງເມືອງ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງ, ປະທານອົງການພຸດທະສາສະໜາສຳພັນລາວເມືອງ, ມີຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ມີຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງ, ຕະຫຼອດຮອດພະສົງ, ສາມະເນນແຕ່ລະຫົວວັດທົ່ວພາຍໃນເມືອງ. ຝ່າຍຄາລະວາດເຂົ້າຮ່ວມມີທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ, ທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ, ມີການນຳແຂວງ, ການນຳເມືອງ ພ້ອມດ້ວຍຊາວພຸດທະສາສະນິກະຊົນທັງພາຍໃນເມືອງ ແລະ ຕ່າງເມືອງເຂົ້າຮ່ວມ. ພະອາຈານໃຫຍ່ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ ກ່າວວ່າ ບຸນເຂົ້າສານປະຈຳປີນີ້ແມ່ນໄດ້ຈັດຂຶ້ນເປັນເວລາ 3 ວັນ ກໍຄືເລີ່ມແຕ່ວັນທີ 19 ຫາ 21 ທັນວາ ຈຶ່ງສຳເລັດ. ຈຸດປະສົງກໍເພື່ອສືບຕໍ່ທະນຸຖະໜອມບຳລຸງພະພຸດທະສາສະໜາສຳພັນລາວ ໃຫ້ນັກປະຕິບັດທຳມະວິໄນກຳມະຖານ ໄດ້ສຶກສາຮ່ຳຮຽນທຳມະວິໄນ, ເຂົ້າໃຈຄວາມໝາຍ ແລ້ວນຳໄປປະຕິບັດຕົວຈິງ, ພ້ອມທັງນຳໄປເຜີຍແຜ່ຕາມຫຼັກທຳຄຳສັ່ງສອນຂອງພະພຸດທະເຈົ້າ ເປັນຕົ້ນແມ່ນການສຶກສາອົບຮົມພະສົງ, ສາມະເນນ, ແມ່ຂາວ, ແມ່ຊີ ແລະ ອອກຕົນຍາດໂຍມ ຜູ້ທີ່ສົນໃຈໃນທຳທັງຫຼາຍ, ໂດຍຕິດພັນກັບການຮັກສາຮີດຄອງປະເພນີອັນດີງາມຂອງຊາດລາວໃຫ້ຍືນຍົງ ແລະ ອີກຢ່າງໜຶ່ງກໍເພື່ອເປັນການຊຸກຍູ້ສົ່ງເສີມວຽກງານການສຶກສາຂອງໂຮງຮຽນມັດທະຍົມຕອນຕົ້ນສົງຂອງເມືອງຕື່ມອີກ.